ໂດຍສະເພາະແມ່ນປະທານສະພາແຫ່ງຊາດ ກໍໄດ້ມາສະໝັກຢູ່ເຂດເລືອກຕັ້ງທີ່ 6 ແຂວງຫຼວງພະບາງ ຄືນຳເບີ 1 ແມ່ນທ່ານນາງ ປານີ ຕູ້ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດຊຸດທີ 7 ເຊີນຕົບມືຊົມເຊີຍ. ບ້ານຫຼັກ 8 ປະກອບມີ 99 ຄອບຄົວ ມີພົນລະເມືອງທັງໝົດ 596 ຄົນ, ຍິງ 309 ຄົນ. ທ່າແຮງຂອງບ້ານໃນການພັດທະນາເສດຖະກິດສັງຄົມນັ້ນ ໜ່ວຍພັກໄດ້ຊີ້ນຳນຳພາເອົາໃນການປູກຝັງລ້ຽງສັດ ແລະ ການບໍລິການຄ້າຂາຍ ໃນດ້ານໂຄງການສື່ສານ ແລະ ອື່ນໆ. ກໍ່ອ່າງນ້ຳສອງໜ່ວຍ ມູນຄ່າ 6,254 ໂດລາ. ຫ້າ ຍາດແຍ່ງເອົາໂຄງການຊ່ວຍເຫຼືອລ້າ ໄດ້ຄອມພິວເຕີຫ້າຊຸດ. ຈາກຜົນງານດັ່ງກ່າວ ແລະ ໄດ້ໄຊຊະນະຂອງຄະນະພັກ ເສດຖະກິດຂອງບ້ານມີການຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງສະແດງອອກໃຫ້ເຫັນວ່າລາຍຮັບທັງໝົດ ຮຽນບັນດາສະຫາຍໃນຄະນະພັກເມືອງ, ເລຂາຄະນະພັກ, ອຳນາດການປົກຄອງທັງສອງບ້ານ, ຮັກສາ ແລະ ກະເສີມຂະຫຍາຍເຮັດໃຫ້ມັນດີເນາະ, ກາຍເປັນບ້ານທ່ອງທ່ຽວເນາະ. ເພາະພວກເຮົາກໍຢູ່ມໍ່ໆເມືອງນີ້ແດ່, ໃຫ້ທຸກຄົນ ນັກທ່ອງທ່ຽວທຸກຄົນມານີ້ກໍຕ້ອງມາແວ່ເນາະ ເພື່ອມາຊົມມາເບິ່ງວັດທະນະທຳຂອງພວກເຮົາ, ພ້ອມທັງໄດ້ຊື້ຂອງຝາກຂອງຕ້ອນຂອງພໍ່ແມ່ພີ່ນ້ອງປະຊາຊົນຢູ່ນີ້ນີ້. ອັນນີ້ຈະເປັນການສ້າງລາຍຮັບໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນຂອງພວກເຮົານີ້ຫຼາຍຂຶ້ນ ແລະ ພ້ອມກັນນີ້ນີ້ກໍຂໍຊົມເຊີຍແລ້ວເນາະ. ເຊີນນັ່ງລົງກ່ອນ ຟັງລາຍງານໜ້ອຍໜຶ່ງ ແລ້ວຍັງຄ່ອຍຂຶ້ນ. ຂ້າພະເຈົ້າ ທ້າວ ສີຈັນ ອິນປະພັນ ຜູ້ອຳນວຍການວິທະຍາໄລວິທະຍາສາດສຸຂະພາບຫຼວງພະບາງ ຂໍຕາງໜ້າໃຫ້ແກ່ພະນັກງານ, ຄູອາຈານ, ນັກຮຽນ, ນັກສຶກສາ ພາຍໃນວິທະຍາໄລວິທະຍາສາດສຸຂະພາບຫຼວງພະບາງ ຂໍກ່າວສະແດງຄວາມຄຳນັບຄຳຕ້ອນມາຍັງທ່ານພ້ອມດ້ວຍຄະນະ. ກ່ອນອື່ນ ຂ້າພະເຈົ້າຂໍຕາງໜ້າໃຫ້ຜູ້ສະໝັກຮັບເລືອກຕັ້ງຈຳນວນ 15 ທ່ານ ສະແດງຄວາມຂອບອົກຂອບໃຈນຳຄະນະພັກ, ຄະນະອຳນວຍການ, ຄູອາຈານ ຕະຫຼອດເຖິງນັກຮຽນນັກສຶກສາ ຢູ່ທີ່ວິທະຍາໄລແຫ່ງນີ້ນີ້ ເຊິ່ງໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ສະໜິດສະໜົມ, ກໍຈະເປັນເຄື່ອງມືໃຫ້ແກ່ຄູອາຈານເນາະ, ນັກຮຽນນັກສຶກສາຂອງເຮົາ.